ກອງປະຊຸມສຳມະນາກ່ຽວກັບທ່າແຮງໃນການມີສ່ວນຮ່ວມຂອງພາກເອກະຊົນຕໍ່ກັບແຜນງານແຫ່ງຊາດ ໃນການປັບຕົວຕໍ່ການປ່ຽນແປງຂອງດິນຟ້າອາກາດ ແລະ ໂອກາດໃນການເຂົ້າຫາແຫຼ່ງທຶນໃນການຈັດຕັ້ງປະຕິບັດ. ກອງປະຊຸມໄດ້ມີຂຶ້ນໃນວັນທີ 2 ເມສາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຕາງໜ້າຈາກພາກລັດ ແລະ ເອກະຊົນທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອເຜີຍແຜ່ແຜນແຫ່ງຊາດການປັບຕົວ ຫຼື NAP ແລະ ເຜີຍແຜ່ຜົນສຳເລັດຂອງບັນດາກິດຈະກຳ ພາຍໃຕ້ການຈັດຕັ້ງປະຕິບັດໂຄງການແຜນງານແຫ່ງຊາດການປັບຕົວ ແລະ ກຳນົດເຂດບຸລິມະສິດທາງເລືອກການປັບຕົວ ແລະ ເງື່ອນໄຂຄວາມເປັນໄປໄດ້ໃນການຈັດຕັ້ງປະຕິບັດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ແນໃສ່ເພີ່ມທະວີສ້າງຄວາມເຂົ້າໃຈກ່ຽວກັບການຮັບມືການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ພາຍໃຕ້ແຜນງານແຫ່ງຊາດການປັບຕົວເຂົ້າກັບວຽກງານການເງິນດ້ານດິນຟ້າອາກາດ, ໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈພາບລວມກ່ຽວກັບວຽກງານການປັບຕົວ ແລະ ການເງິນສຳລັບວຽກງານການຫຼຸດຜ່ອນ ແລະ ການປັບຕົວ, ລວມທັງກົນໄກການສະໜອງທຶນພາຍໃນ ແລະ ຕ່າງປະເທດ ເຊັ່ນ Green Bonds, ພ້ອມທັງເປັນການສົ່ງເສີມການຮ່ວມມືຫຼາຍຝ່າຍ ແລະ ສ້າງເວທີແລກປ່ຽນລະຫວ່າງໜ່ວຍງານພາກລັດ, ສະຖາບັນການເງິນ ແລະ ພາກສ່ວນເອກະຊົນ ເພື່ອປຶກສາຫາລືກ່ຽວກັບການປະກອບສ່ວນໃນແຜນການລົງທຶນຈັດຕັ້ງປະຕິບັດແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດັ່ງກ່າວໃນອະນາຄົດ.